ເມືອງພຽງ ແຂວງໄຊຍະບູລີ ພ້ອມໃຈກັນຜັນຂະຫຍາຍພື້ນຖານໂຄງລ່າງຕາມທິດຊີ້ນຳຂອງພັກລັດຖະບານ ທີ່ມີເປົ້າໝາຍຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ. ໄດ້ມີຄວາມເປັນເອກະພາບກັນໃນການລົງມືກໍ່ສ້າງເສັ້ນທາງເບຕົງເຂົ້າສູ່ໂຮງຮຽນ ມຊ ມິດປະຊາ, ເຊິ່ງເສັ້ນທາງດັ່ງກ່າວມີຂະໜາດຄວາມໜາ 0.12 ແມັດ, ກວ້າງ 5 ແມັດ ແລະ ຍາວ 265 ແມັດ. ໂຄງການນີ້ແມ່ນໄດ້ຮັບການສະໜັບສະໜູນວັດຖຸອຸປະກອນຈາກຂັ້ນເທິງ, ການນຳຂັ້ນແຂວງ, ອົງການປົກຄອງເມືອງພຽງ, ເປັນຕົ້ນແມ່ນແຮ່ຝຸ່ນຫ້າລົດ, ຫີນແຮ່ຫ້າລົດ ແລະ ປູນຊີມັງຊ່ວຍເຫຼືອ 40 ໂຕນ, ຈາກພະແນກໂຍທາທິການ ແລະ ຂົນສົ່ງແຂວງ 20 ໂຕນ ແລະ ເມືອງພຽງ 20 ໂຕນ. ສ່ວນທີ່ເຫຼືອແມ່ນຄວາມຮັບຜິດຊອບຂອງກຸ່ມບ້ານອ້ອມຂ້າງ ແລະ ໂຮງຮຽນ, ປະກອບມີບ້ານນ້ຳປຸຍ 3 ໂຕນ, ບ້ານຫ້ວຍອຸມ 2 ໂຕນ, ໂຮງຮຽນ ມຊ ມິດປະຊາ 2 ໂຕນ, ບ້ານນາແຄມ 2 ໂຕນ ແລະ ບ້ານອື່ນໆ ເຊັ່ນ ບ້ານປາກຊອງ, ນ້ຳຍາບ, ພູຟ້າມີໄຊ, ວຽງຈະເລີນ, ວຽງຄຳ ແລະ ນາໜອງຫຸງ, ບ້ານລະ 1 ໂຕນ. ນອກຈາກນີ້, ທາງບ້ານຫ້ວຍອຸມ ແລະ ໂຮງຮຽນ ມຊ ມິດປະຊາ ຍັງໄດ້ຮ່ວມກັນຮັບຜິດຊອບດ້ານໄມ້ແບບ, ໄມ້ປ່ອງ, ສານ ແລະ ແຮງງານ, ໂດຍໄດ້ເລີ່ມລົງມືກໍ່ສ້າງຢ່າງເປັນທາງການຕັ້ງແຕ່ວັນທີ 22 ມິຖຸນາ 2026 ເປັນຕົ້ນມາ. ປະຊາຊົນບ້ານສົມສະຫວັນຮ່ວມໃຈກໍ່ສ້າງເສັ້ນທາງຊອຍເບຕົງເສັ້ນທີ 2. ອີງຕາມຂະບວນການພັດທະນາທີ່ເປັນຕົວແບບອັນດີເດັ່ນໃຫ້ແກ່ທ້ອງຖິ່ນ, ກໍຄືການຮ່ວມແຮງຮ່ວມໃຈຂອງປະຊາຊົນພາຍໃນບ້ານສົມສະຫວັນ ເມືອງພຽງ ໃນການກໍ່ສ້າງທາງຊອຍເບຕົງເສັ້ນທີ 2 ຂອງບ້ານ, ເຊິ່ງມີລວງຍາວທັງໝົດ 280 ແມັດ, ຢູ່ຮ່ອມ 10 ທາງເຂົ້າສຳນັກງານຕາແສງນາສະຫວັນ ແລະ ຫໍພິພິທະພັນກອງເຂົ້າໃຫຍ່. ໂຄງການນີ້ແມ່ນການສົມທົບທຶນລະຫວ່າງພາກລັດ ແລະ ປະຊາຊົນຢ່າງແທ້ຈິງ, ໂດຍຄອບຄົວປະຊາຊົນພາຍໃນບ້ານ 230 ກວ່າຄອບຄົວ ໄດ້ພ້ອມໃຈກັນສົມທົບທຶນຄອບຄົວລະ 600,000 ກີບ, ລວມເປັນເງິນ 140 ລ້ານກວ່າກີບ, ພ້ອມທັງຮັບຜິດຊອບດ້ານໄມ້ສານ, ໄມ້ແບບ ແລະ ແຮງງານທັງໝົດ. ໃນນີ້ ການນຳຂັ້ນແຂວງ, ອົງການປົກຄອງເມືອງພຽງ ປະກອບສ່ວນຊ່ວຍເຫຼືອປູນຊີມັງຈຳນວນ 60 ໂຕນ, ມູນຄ່າ 120 ລ້ານກີບ, ພ້ອມທັງສົ່ງພະນັກງານເຕັກນິກວິຊາການລົງຕິດຕາມຊຸກຍູ້ໃຫ້ຄຳແນະນຳຢ່າງໃກ້ຊິດ ເພື່ອໃຫ້ເສັ້ນທາງໄດ້ມາດຕະຖານ ແລະ ມີຄວາມທົນທານ. ປັດຈຸບັນການກໍ່ສ້າງແມ່ນມີຄວາມຄືບໜ້າ 50 ກວ່າສ່ວນຮ້ອຍ.